ເຈົ້າ, ວາລະທີ 2 ພິຈາລະນາ ແລະ ຮັບຮອງການແຕ່ງຕັ້ງຄະນະສະພາບໍລິຫານ ຜປລ ຊຸດໃໝ່, ການກຳນົດຜູ້ທີ່ມີອຳນາດໃນການລົງລາຍເຊັນຜູກພັນບໍລິສັດ ແລະ ອາຍຸການຂອງກຳມະການສະພາບໍລິຫານບໍລິສັດ, ໂດຍອີງຕາມໃບລາຍງານແຈ້ງມະຕິສຳຄັນຂອງກອງປະຊຸມສະພາບໍລິຫານສະໄໝສາມັນຄັ້ງທີ 1 ປີ 2025 ເລກທີ 0808/ຜປວລ ລົງວັນທີ 18 ມີນາ 2025 ອີງຕາມໃບລາຍງານແຈ້ງມະຕິສຳຄັນຂອງກອງປະຊຸມສະພາບໍລິຫານສະໄໝວິສາມັນຄັ້ງທີ 2 2025 ເລກທີ 0894/ຜປວລ ລົງວັນທີ 24 ມີນາ 2025 ພ້ອມທັງຮັບປະກັນໃຫ້ການຄຸ້ມຄອງບໍລິຫານບໍລິສັດໄດ້ດຳເນີນໄປຢ່າງຕໍ່ເນື່ອງ. ບໍລິສັດເຫັນສົມຄວນສະເໜີກອງປະຊຸມພິຈາລະນາຮັບຮອງການແຕ່ງຕັ້ງຄະນະສະພາບໍລິຫານ ຜປວລ ຊຸດໃໝ່ ແລະ ການກຳນົດຜູ້ທີ່ມີອຳນາດໃນການລົງລາຍເຊັນຜູກພັນບໍລິສັດ ແລະ ອາຍຸການຂອງບັນດາກຳມະການສະພາບໍລິຫານ ດັ່ງນີ້. 1. ແຕ່ງຕັ້ງທ່ານ ສຸລິວັດ ສຸວັນນະຈູມຄຳ ຮອງລັດຖະມົນຕີກະຊວງການເງິນ ເປັນປະທານສະພາບໍລິຫານສືບຕໍ່ອີກວາລະໜຶ່ງ. 2. ແຕ່ງຕັ້ງທ່ານ ປອ ອາຄົມເດດ ວົງໄຊ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ເປັນຮອງປະທານສະພາບໍລິຫານ. 3. ແຕ່ງຕັ້ງທ່ານ ວິເລດ ຈິນນະວົງ ຫົວໜ້າກົມຄຸ້ມຄອງໜີ້ສິນສາທາລະນະ ກະຊວງການເງິນ ເປັນກຳມະການສະພາບໍລິຫານ. 4. ແຕ່ງຕັ້ງທ່ານ ສຸກສະຫວາດ ໂສສຸພັນ ຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ ເປັນກຳມະການສະພາບໍລິຫານ. 5. ແຕ່ງຕັ້ງທ່ານສາດສະດາຈານປະລິນຍາເອກ ພູເພັດ ກ້ຽວພິລາວົງ ຮອງອະທິການບໍດີມະຫາໄລແຫ່ງຊາດ ເປັນກຳມະການອິດສະຫຼະ. 6. ແຕ່ງຕັ້ງທ່ານ ພັນປານີ ສິດທິລາດ ຮອງຫົວໜ້າກົມບໍລິການທະນາຄານ ທະນາຄານແຫ່ງ ສປປ ລາວ ເປັນກຳມະການອິດສະຫຼະ. ກຳນົດຜູ້ທີ່ມີອຳນາດໃນການລົງລາຍເຊັນສັນຍາຜູກພັນບໍລິສັດດັ່ງນີ້. ກ. ໃຫ້ປະທານສະພາບໍລິຫານ, ຮອງປະທານສະພາບໍລິຫານ ຫຼື ຜູ້ອຳນວຍການໃຫຍ່ ເປັນຜູ້ມີອຳນາດໃນການລົງລາຍເຊັນຜູກພັນບໍລິສັດ, ປະທັບກາບໍລິສັດ ແຕ່ພຽງຜູ້ດຽວ ຫຼື ຂ. ໃຫ້ກຳມະການທ່ານອື່ນສອງທ່ານລົງລາຍເຊັນຮ່ວມກັນ ແລະ ປະທັບກາບໍລິສັດ ແລະ ກຳນົດອາຍຸການຂອງຄະນະກຳມະການສະພາບໍລິຫານທັງໝົດບໍ່ເກີນ 2 ປີ ໂດຍເລີ່ມນັບແຕ່ມື້ກອງປະຊຸມວິສາມັນຜູ້ຖືຫຸ້ນຄັ້ງທີ 1 ປີ 2025 ເປັນຕົ້ນໄປ. ຕໍ່ໄປຂໍເຊີນທ່ານປະທານສືບຕໍ່ດຳເນີນກອງປະຊຸມດ້ວຍ. ຂໍຂອບໃຈ. ເຈົ້າ ຂອບໃຈ. ກໍວາລະຕໍ່ໄປນີ້ແມ່ນການພິຈາລະນາເນາະ ຕໍ່ກັບການຮັບຮອງເອົາການແຕ່ງຕັ້ງຄະນະສະພາບໍລິຫານ ຜຟຟລ ຊຸດໃໝ່, ການກຳນົດຜູ້ທີ່ມີອຳນາດໃນການລົງລາຍເຊັນຜູກພັນໃນບໍລິສັດ ແລະ ອາຍຸການຂອງກຳມະການສະພາບໍລິຫານບໍລິສັດ ຊຶ່ງກໍເປັນລະບຽບການຕາມທີ່ໄດ້ກຳນົດໄວ້ເນາະ ກໍຄືທາງທ່ານດາວວຽງໄດ້ມີຄຳເຫັນໄປຫັ້ນ ແມ່ນທຸກໆ 2 ປີ ກໍຂຶ້ນມາວາລະ ກໍຕ້ອງໄດ້ຜ່ານການຮັບຮອງຈາກກອງປະຊຸມຜູ້ຖືຫຸ້ນ ຊຶ່ງວ່າບັນດາທ່ານຫາກວ່າມີຄຳຄິດຄຳເຫັນອັນໃດ ກໍພິຈາລະນາ ແລະ ກອງປະຊຸມຈະຕ້ອງໄດ້ມີການລົງມະຕິເນາະ ດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ທ່ານທີ່ເຂົ້າຮ່ວມກອງປະຊຸມແບບສ່ອງໜ້າເນາະ ຄັນວ່າເຫັນດີ ຫຼື ບໍ່ເຫັນດີ ໂດຍສະເພາະແມ່ນການບໍ່ເຫັນດີ ກໍແມ່ນຍົກບັດຂຶ້ນເນາະ ເພື່ອໃຫ້ທາງເຈົ້າໜ້າທີ່ພວກເຮົາຮັບຊາບ ແລ້ວກໍໄປເກັບເອົາບັດລົງຄະແນນສຽງ. ພ້ອມດຽວກັນ ສຳລັບບັນດາທ່ານທີ່ເຂົ້າຮ່ວມທາງອອນລາຍ ກໍສາມາດກົດປຸ່ມເຫັນດີ ຫຼື ບໍ່ເຫັນດີ. ກະຊັ້ນໃນວາລະນີ້ ຂໍເຊີນບັນດາທ່ານລົງຄະແນນສຽງ. ຂໍເຊີນ. ຜ່ານການນັບຄະແນນສຽງໄດ້ສິ້ນສຸດລົງແລ້ວເນາະ ຂ້າພະເຈົ້າຂໍປະກາດຜົນຄືດັ່ງນີ້. ໜຶ່ງ ແມ່ນເຫັນດີໃນຈຳນວນ 1,543,363,286 ສຽງ ຫຼື ຫຸ້ນ ຫຼື ເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ສອງ ແມ່ນບໍ່ເຫັນດີ 0 ສຽງ ຫຼື 0 ຫຸ້ນ ເທົ່າກັບ 0 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ດັ່ງນັ້ນ ຂ້າພະເຈົ້າຂໍສະຫຼຸບເປັນມະຕິເປັນເອກະພາບ ຮັບຮອງການແຕ່ງຕັ້ງຄະນະສະພາບໍລິຫານບໍລິສັດຜະລິດໄຟຟ້າລາວມະຫາຊົນຊຸດໃໝ່, ການກຳນົດຜູ້ມີອຳນາດໃນການລົງລາຍເຊັນຜູກພັນບໍລິສັດ ແລະ ອາຍຸການຂອງຄະນະກຳມະການໃນສະພາບໍລິຫານບໍລິສັດ ດ້ວຍຄະແນນທັງໝົດ ແມ່ນ 1543,363,286 ສຽງ ຫຼື ຫຸ້ນ ຫຼືວ່າເທົ່າກັບ 100% ຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ຂໍສະແດງຄວາມຂອບໃຈອີກເທື່ອໜຶ່ງ ແລະ ຂໍເຊີນທ່ານຮັກສາການຜູ້ອຳນວຍການນຳສະເໜີໃນວາລະຕໍ່ໄປຂອງກອງປະຊຸມ. ເຊີນ.